ຈັດຫ້ອງໃໝ່ກ່ອນ ປະມານ 80 ນະ. ຕ້ອງມາຈັດໄດ້ແລ້ວ ນີ້ ຍັງບໍ່ບິດໂຄມຢູ່ພີ່ນ້ອງເອີຍເນາະ ມັນຫ້ອງມັນບໍ່ໄດ້ພີ່ນ້ອງເອີຍ ຕ້ອງຕູດເຂົ້າ ຮຶບ ຮຶບ ໂອເຄ ໄດ້ພີ່ນ້ອງເອີຍ ຕອນນີ້ເຮົາຢູ່ໃສນ້ອງເມກ? ຢູ່ເມືອງປາກແບງ. ໂອ້ ຢູ່ເມືອງປາກແວງ ປາກແວງ ປາກແບງ. ຍັງຢູ່ບໍ່ເງິນນະ? ຮະ? ຍັງຢູ່ບໍ່ເງິນນະ? ກະຍັງພໍແຕ່ນຸ່ງລູກນີ້ແຫຼະ. ພໍໂອນກໍໂອນມາໃຫ້ກັນໄດ້ ເບິດແລ້ວນີ້. ທາງມັນຕ້ອງມີຄ່າໃຊ້ຈ່າຍເນາະ ກິນຢູ່ນຳ. ແມ່ນ ເຕີມໝວກມັນ ເຊົ່າເຂົ້າຫ້ອງນີ້ແຫຼະພີ່ນ້ອງເອີຍເນາະ ການເດີນທາງ ຂໍເງິນເມຍມາເສຍຄ່າຫ້ອງພີ່ນ້ອງເອີຍເນາະ ໄດ້ບໍ່ເນາະ? ຂອງ ເອົາ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ອີກລອບໜຶ່ງ ພີ່ນ້ອງເອີຍເນາະ. ຕອນນີ້ກະ ໂອ້ ທາງໝູ່ເຮົາມາຮອດໃສ ແຂວງອຸດົມໄຊບໍ ພີ່ນ້ອງເອີຍເນາະ ຕອນນີ້ ແມ່ນບໍ່? ຖາມນ້ອງເມກກ່ອນ ພີ່ນ້ອງເອີຍ ຮຶບ ສະບາຍດີນ້ອງເມກເນາະ. ສະບາຍດີເດີ. ຄັ້ງແລກເດ້ນີ້ພີ່ນ້ອງເອີຍ ໄດ້ນອນຫ້ອງແບບນີ້ເນາະ. ໂອ້ ຄັ້ງແລກໃນຊີວິດ ຄັ້ງແລກໃນຊີວິດພີ່ນ້ອງເອີຍ ແຕ່ວ່າ ອັດປະຕູກ່ອນຊະ ຍຸງຊິເຂົ້າພີ່ນ້ອງເນາະ. ມັນເປັນຜ້າໄມ້ກະຈາດພີ່ນ້ອງເອີຍເນາະ ເປັນຜ້າໄມ້ກະຈາດ ແລ້ວກະຄຳບ້ານເຮົາເອີ້ນວ່າຜ້າໄມ້ເຮ້ຍພີ່ນ້ອງເອີຍ ຂໍໂທດຂໍອະໄພເນາະ. ແຕ່ວ່າໄຟເພິ່ນນີ້ເປັນສີແດງໆເນາະ ໄຟບໍ່ ໄຟ ສີຂາວເນາະ ໄຟບໍ່ຮຸ່ງປານໃດພີ່ນ້ອງເອີຍ ເຫຼືອງ ໆ ແຕ່ວ່າເຂົ້າຄືເກົ່າ ນ້ອງເມກກະຍຸງນະ ເນາະ ມີປ່ອງ ແມ່ນ ເນີ້ຍ ປະຕູ ມັນບໍ່ຮ້ອຍປານໃດເນາະ ຫ້ອງລະ 400,000 ຖືວ່າແພງທີ່ສຸດແລ້ວທີ່ບ່າວຍາວເຄີຍນອນພີ່ນ້ອງເອີຍເນາະ ຖືວ່າແພງທີ່ສຸດ. ກ້ອງໜ້າກໍໄດ້ນີ້ ແບບງ່າຍໆນະ ດຽວຍ່າງໄປເບິ່ງສອງໜຸ່ມນັ້ນພີ່ນ້ອງເອີຍເນາະ ກ່ອນຊິຍ່າງໄປຫາກັບບ່າວຍາວ ໄປຫາລູກຫາເມຍກ່ອນ. ນ້ອງເມກຊິນອນຫ້ອງຕຽງໃຫຍ່ບໍ່ຊະ? ຕຽງນ້ອຍກໍໄດ້ ເພາະວ່າ ເຈົ້າຄົນຕົວນ້ອຍເນາະ ເພາະວ່າອັນນີ້ກໍຕູດມັນຈັນ. ໂອເຄ ໂອເຄເນາະ ເພາະວ່າມັນກໍຢາກນ້ອຍໂພດຢູ່ເດ້. ຕີຄີງບໍ່ໄດ້ເລີຍເນາະ ພີ່ນ້ອງເອີຍ ເດີ ຈັດຫ້ອງໃໝ່ກ່ອນ ປະມານ 80 ນະ ຕ້ອງມາຈັດໄດ້ແລ້ວ. ເພິ່ນເຮັດອັນເພື່ອອັນນັ້ນນະ ເພື່ອເດັກນ້ອຍຊື່ ແມ່ນບໍ່? ແມ່ນ ແປັບໜຶ່ງ ໃສ່ໂຄມກ່ອນ ນີ້ ຍັງບໍ່ບິດໂຄມຢູ່ພີ່ນ້ອງເອີຍເນາະ ມັນຫ້ອງມັນບໍ່ໄດ້ພີ່ນ້ອງເອີຍ ຕ້ອງຕູດເຂົ້າ ຮຶບ ຮຶບ ໂອເຄ ໄດ້ພີ່ນ້ອງເອີຍ ຕອນນີ້ເຮົາຢູ່ໃສນ້ອງເມກ? ຢູ່ເມືອງປາກແບງ. ໂອ້ ຢູ່ເມືອງປາກແວງ ປາກແວງ ປາກແບງ ປາກ ບໍ່ມີເອກເນາະ ປາກແບງໃນຕົວບໍ. ໂອ້ ບໍ່ແມ່ນຕົວບໍເນາະ ແມ່ນ ປາກແວງ ມັນບໍ່ອອກພີ່ນ້ອງເອີຍ. ບໍ່ອອກນະ ຮະ? ຈະຄືວ່າບໍ່ ບໍ່ ອ້າຍວ່າບໍ່ໄດ້ທ່ອງໃດ. ປາກແບງ ປາກແບງ ປາກແບງກັບປາກແບງ ມັນບໍ່ອອກ ມັນບໍ່ອອກພີ່ນ້ອງເອີຍເນາະ. ປາກແບງ ແຂວງອຸດົມໄຊ. ຫ້ອງນີ້ມັນເປັນຫ້ອງຜ້າໄມ້ກະຕາດພີ່ນ້ອງເອີຍເນາະ ແຕ່ນ້ຳນີ້ຍັງຢູ່ ຍັງມີແບບເກົ່າຢູ່ເນາະ ມັນຢູ່ໃນແຂວງເພິ່ນນະວ່າພີ່ນ້ອງເອີຍ. ເອົາ ກະຖືວ່າຄັ້ງແລກພີ່ນ້ອງເອີຍ ທາງໝູ່ເຮົາມາພັກຢູ່ເມືອງນີ້ເນາະ ຈະຢູ່ແຂວງ ແຂວງອຸດົມໄຊບໍ່? ອຸດົມໄຊຢູ່ ແຂວງອຸດົມໄຊແລ້ວພີ່ນ້ອງເນາະ. ຫ້ອງລະ 400,000 ພີ່ນ້ອງ. ປາດໂທ້ ແຕ່ວ່າກວ້າງຂວາງດີ ແຕ່ວ່າ ແຕ່ເລື່ອງຮ້ອນນີ້ບໍ່ຍາວໄດ້ຢູ່ພີ່ນ້ອງ ເພາະວ່າອັນອ້າຍເຄີຍຢູ່ ຈະໄດ້ຢູ່ລະບໍ່ເຈົ້າກະ? ກໍໄດ້ຢູ່. ຫ້ອງເຈົ້ານອນຢູ່ນັ້ນ ແອມັນກໍຍັງໃຊ້ຢູ່ລະບໍ່? ແມ່ນ ໃຊ້ປົກກະຕິ. ເຈົ້າລ້າງຢູ່ບໍ່? ກໍບໍ່ທັນໄດ້ລ້າງເດ້ ບໍ່ຄ່ອຍໄດ້ຢູ່ເລີຍ. ອໍ ແຕ່ກໍເຢັນຢູ່ບໍ່ລະ? ເຢັນຢູ່. ອໍ ບໍ່ຄ່ອຍໄດ້ເປີດນະ ເພາະວ່າຫ້ອງນັ້ນນະ ມັນເຢັນຢູ່ແລ້ວເນາະ. ໂດຍ ຫ້ອງທີ່ເຈົ້າຢູ່ນະພີ່ນ້ອງເອີຍ ຫ້ອງທີ່ນ້ອງເມກຢູ່ ມັນຢາກເຢັນໆຢູ່ແລ້ວ. ເດືອນໜຶ່ງກໍຢູ່ບໍ່ໄດ້ ເພາະ ບໍ່ໄດ້ຄ່ອຍເປີດເນາະ ບໍ່ໄດ້ທຳງານ ວັນອາທິດ. ອໍ ບໍ່ໄດ້ທຳງານໜັກ ຊ່ຳມັນຢູ່ເຮືອນບໍ່ຍາວພີ່ນ້ອງເອີຍ ຢູ່ເຮືອນນີ້ ປໍ ຄູ່ມື້ແລ້ວນະ. ຈັ່ງໃດກໍໄດ້ລ້າງ ເລີ່ມບໍ່ເຢັນອີກເດ້. ເອົາ ຖືວ່າຫ້ອງເຮົາກໍຫ້ອງລະ 400,000. ອັນນີ້ກໍເປັນມວຍ ລາວຊິມາໜຶ້ງເຂົ້າບໍ່? ອັນໃສ່ຖັງຂະຫຍະລາວກໍເປັນມວຍ ຜິດເປັນຫວດເນາະພີ່ນ້ອງເອີຍ. ເອີ ເຂົ້າເນາະ. ແມ່ນ ຈັກໜ້ອຍຊິອອກໄປຫາກິນເຂົ້າກິນນ້ຳ. ໂດຍ ເນາະ ຈັກໜ້ອຍກໍອາບນ້ຳອາບໃນກ່ອນພີ່ນ້ອງເອີຍ ຈັ່ງວ່າກັນເນາະ. ອັນນີ້ຮູບແບບຮູບຊົງເພິ່ນກະ ໂອ້ ໄມ້ກະຈານ ຈັກເລີຍ ເປັນໄມ້ແຫຼະພີ່ນ້ອງເນາະ. ເພິ່ນວ່າສ່ວນມາກຫ້ອງນີ້ມັນຊິເປັນຫ້ອງນັກທ່ອງທ່ຽວມາຢູ່ລາວວ່າ ສຳລັບຄົນຕ່າງປະເທດເນາະ. ແມ່ນ ສຳລັບຄົນຕ່າງປະເທດຊິມາຢູ່. ເອົາ ຈັກໜ້ອຍຈັ່ງອອກໄປເບິ່ງສອງໜຸ່ມເນາະພີ່ນ້ອງເນາະ ຊິອອກໄປເບິ່ງສອງໜຸ່ມ. ແຕ່ຕອນນີ້ນ້ອງເມກອາບນ້ຳແລ້ວກໍໄດ້ ໂທຫາລູກຫາເມຍກ່ອນເນາະ. ໂດຍ ມາພີ່ນ້ອງເອີຍ ທາງໝໍຍາວໂທຫານ້ອງແຣັບເຕີກ່ອນພີ່ນ້ອງເອີຍ. ໂທອວດຫ້ອງກ່ອນພີ່ນ້ອງເອີຍ ບໍ່ເຄີຍນອນຫ້ອງແບບນີ້ເດ້ເນາະ. ຮັບຢູ່ບໍ່? ເພິ່ນຮັບເນາະ. ຫາກຢາກຮ້ອນເດ້ນ້ອງເມກເອີຍ. ຮ້ອນຢູ່. ຮັບໂທລະສັບຊ້ຳ ຈະໄປຂີ່ໝາກຕະລຸດເສີຍຊະ. ບໍ່ຮັບໄປດີ ໂອ້. ຮັລໂຫຼ ໂດ ສະບາຍດີ ຮັລໂຫຼ ສະບາຍດີ ໂດຍ ເຮັດຫຍັງຢູ່? ກຳລັງຊິມາກົດເງິນໄປຊື້ອັນນ້ຳຢາລ້າງເຂົ້າຕົ້ມສຸກ. ອ້າວ ລູກບໍ່ໄດ້ຢູ່ເຮືອນບໍ່? ລູກໄປຢູ່ເຮືອນພຸ້ນແຫຼະ ກັນມາປີໃດ ມັນຝົນຕົກໄປແລ້ວນະ. ວ່າຊິໂທມາດິ ໂທອັດຄລິບຫຼິ້ນລູກຢູ່ກະ. ເອີ ຈັກໜ້ອຍກັນວ່າຊິໂທຫາ. ຢ່າລະ. ຮະ? ຢູ່ໄຊອຸດົມຕອນນີ້. ໄຊອຸດົມ. ແມ່ນ ແຂວງໄຊອຸດົມບໍ່? ແຂວງໄຊອຸດົມ. ແມ່ນບໍ່ນ້ອງເມກ? ອຸດົມໄຊ ອຸດົມໄຊ. ເອີ ໂອ້ຍ ວ່າຢູ່ໄຊອຸດົມໄຊ. ອຸດົມໄຊ ເມືອງ ອຸດົມໄຊຢູ່ ເມືອງປາກແບງ. ເອີ ຍັງຢູ່ແຂວງອຸດົມໄຊຢູ່ ຍັງບໍ່ໄດ້ວິດຢູ່. ຍັງຢູ່ ຂ້ອຍອັດຄລິບຢູ່ເດ້ນີ້. ເອົ້າ ເອີ ບໍ່ ມາຊິອ້າງຫ້ອງຫັ້ນນະ. ອ້າງຫ້ອງເປັນແນວໃດ? ໂອ້ ຫ້ອງ 400,000 ພຸ້ນ. ຄືນອນແພງແທ້ມື້ນີ້? ເອົ້າ ມັນບໍ່ມີ. ຫຶ? ມັນບໍ່ມີ. ໂອ້ ມັນບໍ່ມີ ຂ້ອຍວ່າຊິ ຮູ້ສະເໝີຄືນນີ້ບໍ່? ບໍ່ປານໃດແຫຼະ ເປັນຫ້ອງຜ້າໄມ້ກະຈາດ. ໂອ້ ມັນເປັນແບບວ່າຫ້ອງແບບລາວໆບໍ່จ๊ະ? ແມ່ນ ເປັນ ເພິ່ນວ່າເປັນ ສ່ວນມາກຊິເປັນອັນນັກທ່ອງທ່ຽວເພິ່ນມາເຊົ່າວ່າຊັ້ນ. ມັນເປັນ ບໍ່ແມ່ນເມືອງທີ່ທົ່ວໄປ ມັນເປັນເມືອງທ່ອງທ່ຽວ ມັນຈັ່ງແພງ. ແມ່ນ ມັນບໍ່ແມ່ນວ່າເມືອງທ່ອງທ່ຽວດອກ ມັນເປັນ ມັນຕິດຢູ່ຮິມໂຂງຫັ້ນນະ. ແຕ່ວ່າມັນຄ້າຍໆ ນັກທ່ອງທ່ຽວເພິ່ນມາພັກຢູ່ໝ່ອງນີ້ ເພາະວ່າເພິ່ນຊິເດີນທາງໄປ ຄ້າຍໆເພິ່ນຊິເດີນທາງໄປຫຼວງພະບາງຫັ້ນນະ ແຕ່ວ່າມັນບໍ່ຮອດ ປະມານນີ້ນະ. ໂອ້ ໂດຍ ມັນເປັນເມືອງເຈົ້າເຂດກັບຫຼວງພະບາງພຸ້ນຈ້ະ. ກະບໍ່ແມ່ນວ່າເຂດ ກະຍັງໄກເຕີບຢູ່ ເປັນໄດແລ້ວ ບໍ່ຮູ້ເສັ້ນທາງຄືກັນ. ໄປໃສຕໍ່ບັດນີ້? ຈຸດນັ້ນແລ້ວໄປໃສຕໍ່ບັດນີ້? ບໍ່ແກ້ວ ໄປຫຼວງພະບາງ. ແມ່ນ ໄປບໍ່ແກ້ວ. ໂດຍ ຍັງຢູ່ບໍ່ເງິນນະ? ຮະ? ຍັງຢູ່ບໍ່ເງິນນະ? ກະຍັງພໍແຕ່ນຸ່ມລູກນີ້ແຫຼະ. ພໍໂອນກໍໂອນມາໃຫ້ກັນໄດ້ເຮີ້ຍ ເບິດແລ້ວນີ້. ທັນໄດ້ໄປຮອດໃສ ເບິດເງິນເບິດຄຳແລ້ວພີ່ນ້ອງເອີຍເນາະ. ການເດີນທາງມັນຕ້ອງມີຄ່າໃຊ້ຈ່າຍເນາະ ກິນຢູ່ ນ້ຳມັນ ແມ່ນ ເຕີມນ້ຳມັນ ເຊົ່າຄ່າຫ້ອງນີ້ແຫຼະພີ່ນ້ອງເອີຍເນາະ. ການເດີນທາງ ຂໍເງິນເມຍມາເສຍຄ່າຫ້ອງພີ່ນ້ອງເອີຍເນາະ. ໄດ້ບໍ່ນໍ? ເພາະວ່າເຈີຊຶກໜັກຢູ່ມື້ນີ້ພີ່ນ້ອງເອີຍ. ເອົ້າ ໃຜໂທມາ? ສັນຍານກໍບໍ່ໄດ້ດີເນາະ. ບໍ່ມີສາຍໂທລະສັບເຂົ້າ. ໃຜໂທມາ? ຈັກເບີຜູ້ໃດ ເບີສາວນະຢູ່ອັນລາວໃຕ້ພຸ້ນ. ເອົ້າ ລາວໂທຫາເຈົ້າເຮັດຫຍັງ? ຈັກລາວແຫຼະ ໃຜລາວກໍໂທຫາທຸກຄົນຫັ້ນແຫຼະ. ລາວສະຕິບໍ່ຄ່ອຍດີ. ຮະ? ລາວສະຕິບໍ່ຄ່ອຍດີ. ອໍ ຫ້ອງກໍໄດ້ເປີດໄຟໂຄມອີກເດ້ພີ່ນ້ອງເອີຍເນາະ ຄືພີ່ນ້ອງເຫັນແລ້ວ ເຮົາໄດ້ເປີດໄຟໂຄມ. ສະຫຼວບໍ່? ໂຢ ໄຟໂຄມກໍໄຟໂຄມສີແດງ ໄຟສີແດງເນາະ ຕ້ອງໄດ້ເປີດໄຟໂຄມຊ່ອຍຫ້ອງກະ. ຈັກຊິໄປຫາກິນເຂົ້າກິນນ້ຳຢູ່ໃສກໍບໍ່ຮູ້ເລີຍນີ້ພີ່ນ້ອງເອີຍເນາະ. ແບບໂຣແມນຕິກ ໂຣແມນຕິກເດ້ ຜູ້ບ່າວຜູ້ສາວໄປພັກເນາະ ເປັນແບບນັ້ນເລີຍ. ແລ້ວກໍເປັນຫ້ອງພັດລົມອີກເດ້ ເຮີ້ຍເອີຍ. ສີເສຍໃນຫ້ອງພັດລົມເນາະ. ແມ່ນ. ເອີ ແຕ່ອາກາດມັນເຢັນເນາະນະ. ແມ່ນ. ຈັ່ງວ່າບໍ່ໄດ້ເຢັນເດ້ ເຫື່ອແຕກ ເຫື່ອໄຫຼເຫື່ອຍ້ອຍຄືກັນນັ້ນນີ້. ຕຽງດຽວຫຼືຕຽງຄູ່ນະ? ຕຽງຄູ່ ນອນກັບນ້ອງເມກຄືເກົ່າ. ຕຽງສອງ ຮະ? ຕຽງສອງອັນລະຫວາ? ສອງອັນ ແມ່ນ ຕຽງສອງອັນ. ເຂົ້າກິນນ້ຳບໍ່ນີ້ນະ? ຍັງແຫຼະ. ຕ້ອງຮອດເຂົ້າຮອດເຊົ້າ. ແມ່ນ ເພາະວ່າບໍ່ຢາກເດີນທາງກາງຄືນຫັ້ນນະພີ່ນ້ອງເອີຍ ເພາະວ່າທາງມັນ ເປັນພູເຂົາ ມັນເປັນພູເຂົາ ແລ້ວທາງມັນຝົນຕົກພີ່ນ້ອງເອີຍ ແລ້ວກໍເສັ້ນທາງນະ ຮູ້ສຶກວ່າຊິຂັບ ແຄບ ຂັບເຄື່ອນສອງລໍ້ບໍ່ໄດ້ພີ່ນ້ອງເອີຍ ຕ້ອງໃສ່ໂຟວິນຂັບເຄື່ອນສີ່ລໍ້ໄປຂຶ້ນຢ່າງດຽວ ເພາະວ່າມັນບືນພູເຂົາ ຝົນມັນຕົກເນາະ. ແມ່ນລະ ຂ້ອຍກໍຍັງບໍ່ຢາກຈະເດີນທາງກາງຄືນເລີຍ ຂ້ອຍຢ້ານ ເພາະວ່າເຮົາກໍບໍ່ຊິນທາງນີ້ ບໍ່ຈັກໝອກ ບໍ່ຈັກຝົນເນາະ. ເພາະວ່າຫ່າງຈາກວາວລີໄປນີ້ກະປະມານ 60 ໂລພີ່ນ້ອງເອີຍ ບໍ່ໄກເນາະ. ມື້ອື່ນແມ່ນເຮົາໄປຮອດໄປເຖິງ ເພາະວ່າມື້ນີ້ນະຂໍ ເສັ້ນທາງດີມັນກໍບໍ່ໄກ. ຕາມພູເຂົາແຫຼະເນາະ ເພາະວ່າຄືເຈົ້າເຫັນໃນຄລິບຂອງຂ້ອຍຖ່າຍເນາະ ໃນກ້ອງນະບໍ່ປານໃດດອກພີ່ນ້ອງເອີຍ ແຕ່ວ່າຕົວຈິງນະຕ້ອງມາເບິ່ງ ຕ້ອງມາສຳຜັດດ້ວຍຕົນເອງເນາະ. ເອົາແລ້ວຊະເດີ ເຂົ້າມານັ້ນກະ ເຂົ້າມານັ້ນກະເມືອຊະ ນັ້ນກະ ໂດຍ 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 ໂທຫາ ວ່າຊິໂທມາຫຼິ້ນນຳລູກຫັ້ນແຫຼະ ຢ້ານແຫຼະເນາະ. ນັ້ນ ອອກມາຊື້ທີ່ຮ້ານຂົນນົມ ຫາອາບນ້ຳອາບໃນ ກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ໂດຍ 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 ດຽວພໍ່ໂທຫາໃໝ່ເດີ. ໂດຍ ໂດຍ ຈ້າ ເອົາ ໂອເຄ ພີ່ນ້ອງເອີຍເນາະ ກະໂທຫາແມ່ນ້ອງແຣັບເຕີ ໂທມາຫຼິ້ນນຳລູກນຳເຕົ້າຫັ້ນແຫຼະ ພີ່ນ້ອງເອີຍ ວ່າຊິໂທເມືອ ຢືມເງິນເມຍມາເສຍຄ່າຫ້ອງ ພີ່ນ້ອງ. ລົດບໍ່ດີເປັນຫຍັງ ເນາະ ພີ່ນ້ອງ ໄຟທ້າຍແຕກ. ເອົ້າ ໄປຕຳຫຍັງເອີຍນະ ແຕກຄັກແຕກແນ່ແທ້ ໄຟທ້າຍບໍ່ດີແຕກ. ອ້າວເອີຍ ຊ່າງເປັນແທ້ນີ້ ໄຟ ປຕຳຫຍັງເຖົ້າ? ເຂົາຕຳບໍ່ ຫຼືວ່າເຮົາຕຳເຂົາ? ອ້າວ ລົດບ່າວລີເປັນຫຍັງຄືໄຟທ້າຍແຕກບາດນີ້ເນາະ ພີ່ນ້ອງເອີຍ. ໂອ້ ໄປຄັກອີ່ຫຼໍ. ເອົາ ພີ່ນ້ອງເອີຍ ດຽວໄປຢ້ຽມໄປຢາມເບິ່ງສອງໜຸ່ມນັ້ນຢູ່ຫ້ອງກ່ອນ ເປັນແນວໃດເນາະ. ຕອນນີ້ກໍຄືມາຮອດໝ່ອງພັກໝ່ອງເຊົາໝ່ອງນີ້ເປັນທີ່ຮຽບຮ້ອຍ ອັບເດດໃຫ້ພີ່ນ້ອງໃຫ້ເບິ່ງຫ້ອງເບິ່ງຫໍນຳກັນ ພີ່ນ້ອງເອີຍເນາະ. ກະຖືວ່າຄັ້ງແລກເລີຍພີ່ນ້ອງເອີຍ ເປັນເຫັນຫ້ອງແປກໆແບບນີ້ເນາະ. ບ່າວຍາວກະບໍ່ເຄີຍເຫັນແບບນີ້ພີ່ນ້ອງເອີຍເນາະ ຖືວ່າຄັ້ງແລກ ມາສຳຜັດດ້ວຍຕົນເອງພີ່ນ້ອງເອີຍ. ໂທຂໍເງິນນຳເມຍ ເມຍກໍວ່າບໍ່ມີ ບາດນີ້ໄປຢືມເງິນນຳໝູ່ກ່ອນຊະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ດຽວບ່າວຍາວຍ້າຍມາໃຫ້ພີ່ນ້ອງເບິ່ງຢູ່ນີ້ແຫຼະ ມັນເປັນຄ້າຍໆຣີສອດບໍ່ພີ່ນ້ອງ ຫຼືວ່າອີ່ຫຍັງເນາະ ກໍຄືເປັນກະຕູບເນາະພີ່ນ້ອງເອີຍ ເປັນກະຕູບ. ບໍ່ຮູ້ວ່າມີໃຜເຄີຍມາພັກມາເຊົາບໍ່ພີ່ນ້ອງເອີຍເນາະ. ຜູ້ໃດເຄີຍມາພັກມາເຊົາກະຄອມເມັນບອກກັນໄດ້ເດີພີ່ນ້ອງເດີເນາະ. ໂຕ ນີ້ ອັນນີ້ມັນກໍຊິເປັນຊັ້ນລ່າງ ຕິດກັບແຄມຂອງພີ່ນ້ອງເອີຍເນາະ. ອັນນີ້ຄືບໍ່ໄດ້ອວດໝ່ອງພັກໝ່ອງເຊົາເລີຍພີ່ນ້ອງເອີຍ ອວດບອກພີ່ບອກນ້ອງວ່າເຮົາຢູ່ຈຸດໃດ ເພື່ອພີ່ນ້ອງ FC ຢູ່ໃກ້ຢູ່ໄກຢາກມາທັກມາທາຍ ພໍຮູ້ຈັກນຳກັນເນາະ. ເພິ່ນກໍມີກ້ອງມັງກອນປິດຂ້າງໃນພີ່ນ້ອງເອີຍເນາະ. ນີ້ ຊຸກຊອກຊຸກມຸມພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ປ້າ ຫ້ອງນ້ຳຫ້ອງໃນພີ່ນ້ອງເອີຍ. ແຕ່ວ່າຫ້ອງນ້ຳເພິ່ນຄືຫຼູແທ້. ໂອ້ ພີ່ນ້ອງເອີຍ ເບິ່ງຫ້ອງນ້ຳຫ້ອງໃນເພິ່ນ ຫຼູຫຼາ ສະອາດສະອ້ານເນາະ. ພີ້ ເພິ່ນຕິດກະເບື້ອງພີ່ນ້ອງເອີຍເນາະ. ອັນນີ້ກະເປັນໝ່ອງລ້າງໜ້າລ້າງຕາເນາະ. ສ່ວນອັນນີ້ພີ່ນ້ອງເອີຍ ເປັນຢາສີຟັນ ມີຫຍັງແດ່? ໂອ້ ມີແນວແຍ່ຫູເນາະ ໃນລາຄາ 400,000 ພີ່ນ້ອງເອີຍເນາະ. ມີແນວຄາດຜົມພີ່ນ້ອງເອີຍເນາະ ໝວຍຜົມປຽກ. ໂອ້ ມີ ຖືວ່າໂອເຄຢູ່ເນາະພີ່ນ້ອງເອີຍ ເລື່ອງຂອງອັນວ່າຂອງໃຊ້ຫ້ອງນ້ຳຫ້ອງໃນພີ່ນ້ອງເອີຍ. ແລ້ວກະຮູ້ສຶກວ່າຫ້ອງນ້ຳຫ້ອງໃນເພິ່ນສະອາດສະອ້ານເນາະພີ່ນ້ອງເອີຍ. ສ່ວນທີ່ນອນເຮົານີ້ກະ ເພິ່ນຊິມີມຸ້ງພີ່ນ້ອງເອີຍເນາະ ມີມຸ້ງບັກໃຫຍ່ເນາະ ມີມຸ້ງບັກໃຫຍ່ນີ້ ມຸ້ງໃຫຍ່ເຕີບພີ່ນ້ອງເອີຍ. ແຕ່ວ່າເຮົາຊິບໍ່ໄດ້ໃຊ້ດອກມຸ້ງນີ້ພີ່ນ້ອງ. ສ່ວນໂຕບ່າວຍາວນີ້ນອນໄດ້ຢູ່ພີ່ນ້ອງເອີຍ ເລື່ອງອັນບໍ່ມີພັດລົມກໍໄດ້ຄືກັນເນາະ. ອັນນີ້ກະຜ້າແພເພິ່ນ ຜ້າແພເພິ່ນຄືຈີບໄວ້ຄັກແທ້ເນາະພີ່ນ້ອງເອີຍ. ອັນນີ້ມັນຄືເປັນຫຍັງນ້ອງເມ? ແນວຫຍັງເພິ່ນ ເປັນສັນຍະລັກຂອງເພິ່ນໄດ໋ເນາະ. ມັນຈະຄືເປັນລາຍດອກລາຍໄທເນາະ. ແມ່ນ. ເປັນແບບໃດພີ່ນ້ອງເອີຍ? ບ່າວຍາວກໍ ຜ້າອັນຕົກແຕ່ງໂຮງແຮມ. ຜ້າກັນຕົກແຕ່ງ ຫ້ອງນີ້ຫຼູ ແຕ່ວ່າຮ້ອນ. ມີແອເນາະ. ແລ້ວກະອັນນີ້ກະຍຸງເຂົ້າຄືເກົ່າຫັ້ນແຫຼະ. ກໍຊິປະມານນັ້ນພີ່ນ້ອງເອີຍເນາະ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ. ທາງບ່າວຍາວກໍຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງ. ຫ້ອງຢູ່ຫ້ອງນອນເຮົາກະຖືວ່າໃຫຍ່ເນາະ ໃຫຍ່ພໍສົມຄວນ. ແລ້ວກະມີມຸ້ງອັນນີ້ເພິ່ນ ແລ້ວກະທີ່ຄອບໄຟໃຕ້ໄຟເພິ່ນນີ້ຊິເປັນຫວດພີ່ນ້ອງເອີຍ ເປັນຫວດຄອບເນາະ. ໂອ້ ຊົງແບບບ້ານໆ ແບບບ້ານໆນະພີ່ນ້ອງເອີຍ ມັນຈົນມືດໄປເບິດເລີຍ. ເຮົາບໍ່ໄດ້ມັກແບບນີ້ ເຮົາແບບເຫັນເລື້ອຍເນາະ. ໃນສ່ວນໂຕຂອງເຮົາມັນບໍ່ໄດ້ມັກແບບນີ້ພີ່ນ້ອງເອີຍເນາະ. ອັນນີ້ເວົ້າຈາກໃຈເດີພີ່ນ້ອງເອີຍ ຜູ້ທີ່ເພິ່ນມັກກະມີ ແຕ່ວ່າສ່ວນໂຕບ່າວຍາວ ຕ່າງປະເທດນີ້ ແມ່ນ ເພິ່ນບໍ່ເຄີຍເຫັນ. ແມ່ນໆ ເພິ່ນຢາກຢູ່ແບບແປກໆ. ກໍຄືຊຸມເຮົາຄຸຍກັນໄວ້ພີ່ນ້ອງເອີຍ ກະຂຶ້ນໄປແຂວງບໍ່ແກ້ວເນາະ ນ້ອງເມກ ແລ້ວກະຊິໄປສຸດຢູ່ອັນຫຼວງພະບາງແມ່ນບໍ່? ຫຼັງຈາກບໍ່ແກ້ວນີ້ກໍແມ່ນສຸດຢູ່ຫຼວງພະບາງບໍ່ນ້ອງເມກ? ທີ່ເຮົາຊິຕ້ອງຕໍ່ນະ ຟັງເບິ່ງເພິ່ນວ່າ ຄັນວ່າບ່ອນນີ້ກໍຮອດບໍ່ແກ້ວກໍຊິໂຄ້ງກັບຫຼວງພະບາງ. ໂອ້ ເໜືອສຸດລະບໍ່? ບໍ່ແລ້ວ ເໜືອສຸດກໍພຸ້ນແຫຼະ ຜົ້ງສາລີ ຜົ້ງສາລີພຸ້ນບໍ່? ໂອ້ ຊຳເໜືອ ຊຳເໜືອ ຊຳເໜືອເພິ່ນແຫຼະເນາະ. ໂດຍ ໄປ ຊິພີ່ນ້ອງເອີຍ ມີແຕ່ບ່າວຍາວເອງກໍຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍ. ນອນກັບນ້ອງເມກພີ່ນ້ອງເອີຍ ຕັ້ງແຕ່ຂຶ້ນມານຳກັນເນາະ. ໂດຍ ກະຖືວ່າຍັງບໍ່ກ້າອອກອາວຸດໃສ່ກັນພີ່ນ້ອງເອີຍ. ແຕ່ບ່າວຍາວກໍອົດໄວ້ຢູ່ພີ່ນ້ອງເອີຍ ຍັງ ຄຳວ່າຄືສອງໜຸ່ມສາມໜຸ່ມນັ້ນ ຫ້ວຍ ໃສ່ກັນຄອບກຸ້ມບໍ່ໄດ້ພີ່ນ້ອງເອີຍເນາະ. ສູ້ກັນເດ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະອັບເດດໃຫ້ພີ່ໃຫ້ນ້ອງເບິ່ງວ່າເຮົາຢູ່ຈຸດນີ້ ຖ້າມີໃຜຢາກມາຫຼິ້ນມາຢາມນຳກັນກະໄດ້ເດີພີ່ນ້ອງເດີເນາະ. ທາງໝູ່ເຮົາຍິນດີມາທັກມາທາຍກັນໄດ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍຂອບຄຸນຂອບຄຸນ ໄປແລ້ວພີ່ນ້ອງເອີຍ ສະບາຍດີ ບາຍບາຍເດີພີ່ນ້ອງເດີ.